ພາແປກ. ຍິງ ແລ້ວຈຶ່ງຄ່ອຍລົງຫ້ວຍຕໍ່. ໂອ້ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ ຂ້ອຍກະເຂົ້າປ່າ ອອກໄປລ່າສັດ ແລະ ເຮົາມາວັນນີ້ກະມາສອງຄົນ. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກລ່າຂອງເຮົາໃນຄືນນີ້. ນີ້ ຕອນນີ້ກໍເວລາ 4 ໂມງຫຍັງແລ້ວ. ເຂົ້ານ້ຳເຮົາກໍໄດ້ຖືມາແຕ່ບ້ານ. ເຮົາອອກລ່າວັນນີ້ນີ້ ເຮົາໄປໄກກວ່າທີ່ເຮົາເຄີຍໄປແຕ່ກ່ອນອີກ. ບໍລິເວນນີ້ມີແຕ່ຜາແປກ. ເຮົາຊິຍ່າງລົງຫ້ວຍເລີຍ. ຕອນນີ້ເຮົາຍ່າງລົງກະຮອດຫ້ວຍແລ້ວນີ້. ຫ້ວຍໂຕນີ້ໃສ ນັບແຕ່ເກີດມານີ້ກະບໍ່ເຄີຍໄປ. ເຮົາໄປເທື່ອນີ້ກະເປັນເທື່ອທຳອິດນີ້. ຫ້ວຍບຶງນີ້ນີ້ ນ້ຳຄ່ອນຂ້າງຊິຂຸ່ນໆແດ່ ເພາະວ່າເຂົາເຮັດຄ່ຳ, ແຕ່ວ່າເຂົາເຮັດນີ້ດົນແລ້ວ, ບໍລິສັດຫວຽດເຂົາມາເຮັດ. ອັນນີ້ກະເຂົາລັກ ແບບເຂົາລັກມາເຮັດ. ຢູ່ນີ້ນີ້ຫ້ວຍສອງສາຍນີ້, ສາຍເບື້ອງຫັ້ນນີ້ນ້ຳໃສ ເພາະວ່າເຂົາບໍ່ໄດ້ເຮັດ. ຫ້ວຍສາຍນີ້ນີ້ຄັກ, ນ້ຳຍັງໃສ, ໃສແຮງ. ນີ້ ເບື້ອງນີ້ນີ້ນ້ຳຄ່ອນຂ້າງຂຸ່ນ. ຫ້ວຍແຖວນີ້ນີ້ ໄມ້ໄຜ່ນີ້ບໍ່ຄ່ອຍມີ. ຊ່ວງໜ້າຝົນນີ້ນ້ຳນີ້ຫຼາຍຂະໜາດ ຫ້ວຍເບື້ອງນີ້ຮະ ເຫັນບໍ່? ຫັ້ນຢູ່ເທິງກະແມ່ນແຄມເກົ່າທີ່ຄົນຫວຽດເຂົາມາເຮັດຄ່ຳ. ມີແຕ່ເຮົາຊິຍ່າງລົງລຸ່ມເລີຍ, ເຮົາຂ້າມໄປ. ອັນນີ້ກໍຄືສະຖານທີ່ທີ່ຄົນທີ່ມາເຍືອງຊຸດກ່ອນ ເຂົາມານອນຢູ່ນີ້ນະ, ເຂົາພັກຢູ່ນີ້ນີ້, ເຂົາເຮັດເປັນແຄມເລີຍ, ເອົາຜ້າຢາງມາປົກທີ່ພັກ. ນ້ຳສາຍນີ້ນີ້ໃສຂະໜາດ ພີ່ນ້ອງເອີຍ. ຕອນນີ້ກໍເວລາ 5 ໂມງແລ້ວ, ແຕ່ເຮົາຈະອອກໄປຫາຍິງ ແລ້ວຈຶ່ງຄ່ອຍລົງຫ້ວຍຕໍ່. ແຕ່ວ່າຕອນອອກໄປຫາຍິງນີ້ແມ່ນເຮົາຈະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ເຮົາຈະຂຶ້ນເລີຍ. ເຮົາເຂົ້າໃນຫັ້ນແມ່ນເຮົາຈະບໍ່ໄດ້ຖ່າຍ ເພາະວ່າອີກຢ່າງກໍບໍ່ມີມືກ້ອງ ມັນຍາກ. ຕອນນີ້ເຮົາກະຍ່າງລົງແຕ່ເຮົາໄປຫາຍິງເນາະ, ບໍ່ໄດ້ສັດຫຍັງ ເພາະວ່າກະບໍ່ເພາະສັດ ບໍ່ແມ່ນແນວອື່ນ, ລົມພັດນີ້ ມີສັດເຮົາກະບໍ່ເຫັນ, ມີແຕ່ເຮົາຈະມາດັງໄຟເພື່ອໃຫ້ມັນອຸ່ນ, ບັດມັນຄ່ຳຈັກໜ້ອຍເຮົາຈຶ່ງເຍືອງຫ້ວຍໂຕນີ້. ຕອນນີ້ເຮົາດັງໄຟລຽບຮ້ອຍ, ແຕ່ເຮົາຈະນັ່ງຖ້າໃຫ້ມັນຄ່ຳກ່ອນ ຈຶ່ງຄ່ອຍອອກໄປຫາເຍືອງ. ເຂົາວ່າຂຽດກໍບໍ່ຄ່ອຍມີຫ້ວຍໂຕນີ້. ໂອ້ຍ ຂ້ອຍຢ້ານເຮົາມາເຍືອງຊຸດນີ້ນີ້ບໍ່ໄດ້ແລ້ວ. ເຖິງວ່າເຮົາຊິໄປໄກກໍຢ່າ, ຕາມເບິ່ງນີ້ ຫ້ວຍແນວນີ້ນີ້ອາດຈະບໍ່ມີຂຽດກໍມີ, ຖ້າຊິມີກໍກົບ. ຕອນນີ້ບັນຍາກາດກະເລີ່ມມືດແລ້ວ, ແຕ່ວ່າເຮົານີ້ຍັງບໍ່ທັນອອກໄປຫາເຍືອງ ເພາະວ່າມັນບໍ່ທັນມືດປານໃດ, ຍັງເຫັນຢູ່. ຕອນນີ້ກະເວລາ 6 ໂມງປາຍແລ້ວ. ຕອນນີ້ເຮົາກະເລີ່ມອອກເຍືອງຫັ້ນ, ລາວຂຶ້ນຈັບຂຽດ. ຂຽດໂຕແມ່. ທ ທັງເຍື່ອງສັດໃຫຍ່ ແລ້ວກະເຍື່ອງຂຽດໄປນຳ. ເຮົາເຫັນຂຽດໂຕແມ່ຄືກັນ ແຕ່ເຮົາຈະເອົາໄປຈັບເລີຍ. ນີ້ ແຖວນີ້ນີ້ ເຖິງວ່າສຽງດັງມັນກະບໍ່ຄ່ອຍມີປານໃດ ເພາະວ່າມັນບໍ່ລຶ້ງກັບການທີ່ມີສຽງແບບນີ້. ໂຕໃຫຍ່ເລີຍ ແຕ່ເຮົາຊິເຍື່ອງຕໍ່ອີກ. ຂຽດ ເປັນແຕ່ຂຽດໃຫຍ່ເລີຍພີ່ນ້ອງເອີຍ. ແຖວນີ້ນີ້ ຖ້າວ່າມີຂຽດນ້ອຍເຮົາກໍບໍ່ຈັບ ຈັບເອົາແຕ່ໂຕແມ່ເລີຍ. ແຕ່ເຮົາຊິຍັດໃສ່ ແລ້ວກໍເຍື່ອງຕໍ່ນີ້. ຖ້າບໍ່ຈັບຂຽດນີ້ ສັດໃຫຍ່ນີ້ໜ້າຈະບໍ່ມີ. ຖ້າວ່າບຸນເຮົານີ້ ເຮົາກໍໄດ້ສັດໃຫຍ່ ແຕ່ວ່າຂຽດເຮົາກໍຈັບໄປນຳ. ບັດເຮົາມານີ້ນີ້ ເຮົາເຫັນອີກ ຟາກເບື້ອງຫັ້ນ ແຕ່ເຮົາຊິໄປຈັບຕໍ່ເລີຍ. ເຮົາເຫັນກະມີແຕ່ໂຕແມ່. ຫ້ວຍໂຕນີ້ນີ້ຂຽດຄ່ອນຂ້າງຫຼາຍພີ່ນ້ອງເອີຍ ເຮົາເຫັນຕະຫຼອດນະ ແຕ່ວ່າສັດອື່ນຍັງບໍ່ທັນຮູ້ ມີແຕ່ເຮົາຈັບໂຕນີ້ກ່ອນ. ຢູ່ເທິງຫັ້ນກໍຍັງມີ. ໂຕນີ້ນີ້ມັນຢູ່ບ່ອນຍາກ. ເກືອບບໍ່ໄດ້ເດ້ ໂຕນີ້ລັງຂຽວ. ນີ້ ມັນຢູ່ຕາມຮາກໄມ້. ມີແຕ່ໂຕແມ່ເລີຍນະ. ເຮົາເຍື່ອງຮອດນີ້ນີ້ບໍ່ມີຂຽດອີກ ມີຢູ່ແຕ່ວ່າຂຽດນ້ອຍໆຫັ້ນ. ເຮົາເຫັນແຕ່ຂຽດນ້ອຍໆ ໂຕແມ່ນີ້ບໍ່ມີແຫຼະ. ເຮົາເຫັນອີກຂຽດຫັ້ນ. ໂອ້ ມັນດີ້ນເລີຍ ແລ້ວເຮົາຊິຍັດໃສ່. ເຮົາຈະຂ້າມໄປຈັບຂຽດເບື້ອງຫັ້ນ ສອງໂຕເລີຍ. ແຮ່ງມັນຢູ່ໃກ້ກັນນີ້. ນີ້ໂຕທີ່ອີກ ໂຕແມ່ເບິດສອງເລີຍ. ເອົ້າ ໂຕນັ້ນມັນໜີ ມັນໜ້າຈະຮູ້ແລ້ວ. ມີແຕ່ເຮົາຊິຈັບໂຕຢູ່ເທິງອີກ. ໄດ້ສອງໂຕເລີຍ. ຕອນນີ້ນີ້ເຮົາຍັດລຽບຮ້ອຍ ມີແຕ່ເຮົາຈະເຍື່ອງຕໍ່ເລີຍ. ເຮົາເຍືອງຫ້ວຍໂຕນີ້ນີ້ ຂຽດນີ້ພໍມີຢູ່ ແຕ່ວ່າສັດໃຫຍ່ເຮົາບໍ່ເຫັນ. ເຮົາເບິ່ງນີ້ ສັດໃຫຍ່ນີ້ໜ້າຈະບໍ່ມີ ມັນບໍ່ອອກ ເພາະວ່າຫ້ວຍອັນນີ້ມັນບໍ່ເໝາະທີ່ສັດໃຫຍ່ມັນຈະອອກ ຕາມເບິ່ງ. ຕອນນີ້ນີ້ເຮົາຍ່າງໄປກະໄກເຕີບແລ້ວ ແຕ່ວ່າແຖວນີ້ນີ້ບໍ່ຄ່ອຍມີຂຽດແລ້ວ ແຖມສັດໃຫຍ່ກະບໍ່ເຫັນ ເພາະວ່າອີກຢ່າງຊ່ວງນີ້ກະເດືອນແຈ້ງ ໜ້າຈະບໍ່ມີສັດແລ້ວ. ເຮົາເຫັນຂຽດອີກ ເຮົາເລືອກຈັບແຕ່ໂຕແມ່ເລີຍ ເພາະວ່າເຮົາໄປໄກນີ້ບໍ່ເອົາໂຕຂຽດນ້ອຍ. ອັນນີ້ກໍຄືແຄມເກົ່າທີ່ເຂົາເຈົ້ານອນນີ້. ແຄມເກົ່າ ຢູ່ນີ້ນີ້ມີຫ້ວຍສອງສາຍ ເບື້ອງນີ້ສາຍໜຶ່ງ ເບື້ອງນີ້ສາຍໜຶ່ງ. ແຄມໂຕນີ້ນີ້ເຂົານອນໃໝ່ໆ ນີ້. ປາ ເຫັນບໍ່ ບ່ອນເຂົາດັງໄຟ ເຂົາເຮັດຮ່ອງລະບາຍນີ້ ໜ້າຈະແມ່ນເຂົາມານອນຊ່ວງຝົນຕົກ. ເຮົາເຍືອງສາຍເບື້ອງນີ້ກ່ອນ. ຫຼັງຈາກເຮົາເຍືອງເບື້ອງນີ້ແລ້ວນີ້ ເຮົາຈະເຍືອງເບື້ອງນີ້ອີກ. ເບື້ອງນີ້ກະມີຂຽດຢູ່ ມີແຕ່ເຮົາຊິຂຶ້ນໄປຈັບເລີຍ ຢູ່ເທິງ ມັນມີສອງໂຕ ແຕ່ວ່າຂຶ້ນໄປຈັບນີ້ແມ່ນບໍ່ໄດ້ຖ່າຍ ມັນຢູ່ບ່ອນຍາກ. ນີ້ແຫຼະ ເຮົາຂຶ້ນຈັບນີ້ ຕອນຂຶ້ນຈັບນີ້ເຮົາບໍ່ໄດ້ຖ່າຍ ເຮົາໄດ້ສີ່ໂຕເລີຍ. ນີ້ ມີແຕ່ເຮົາຊິຍັດໃສ່. ຕອນນີ້ກະຖົງຂອງເຮົາກະໃກ້ເຕັມ. ມີແຕ່ເຮົາຊິເຍືອງຕໍ່ເລີຍ. ເຮົາເຫັນຂຽດອີກແລ້ວຮະ ໂຕແມ່ຄືກັນ. ໂອ້ ເຕັມແຕ່ໄຂ່ແລະຢູ່ໃນທ້ອງ. ເຮົາຍັດໃສ່ກະຖົງລຽບຮ້ອຍນີ້ ເຮົາເຍືອງຕໍ່ອີກ. ອໍ ເຫັນອີກແລ້ວຂຽດຫັ້ນ ມີແຕ່ເຮົາຈະຂຶ້ນໄປຈັບເລີຍ. ມັນຢູ່ໃກ້ແຄມນ້ຳ. ສົງໄສມັນຊິລົງວາງໄຂ່ ແຕ່ວ່າທ້ອງມັນບໍ່ໃຫຍ່ປານໃດ ໜ້າຈະບໍ່ແມ່ນ. ແຕ່ເຮົາຈະເຍືອງຕໍ່ເລີຍ. ເຮົາຈະເຍືອງພຽງຮອດນີ້ແຫຼະນີ້ ເຮົາຈະກັບໄປເຍືອງຫ້ວຍສາຍເບື້ອງຫັ້ນອີກ. ເບື້ອງນີ້ນີ້ບໍ່ຢາກເຍືອງແລ້ວ ເພາະວ່າແບບມັນບໍ່ຄັກປານໃດ ເຮົາເຍືອງນີ້ ສັດໃຫຍ່ນີ້ໜ້າຈະບໍ່ມີ. ເຮົາຍ່າງເມືອກໍຮອດແຄມທີ່ເຂົາເຈົ້າເຮັດໄວ້ນີ້. ຄົນຊຸດກ່ອນນີ້ເຂົາມານອນຢູ່ນີ້ ແຕ່ວ່າເຮົາມານີ້ນີ້ ເຮົາຈະບໍ່ມານອນ ເຮົາເຍືອງແລ້ວແຫຼະ ຈັກໜ້ອຍກັບ. ເຮົາເຍືອງຫ້ວຍເບື້ອງນີ້ນີ້ ຂຽດກໍໜ້າຈະບໍ່ມີຫັ້ນ ມີແຕ່ຫຍ້າ ຫຼືວ່າຕົ້ນໄມ້ທີ່ມັນລົ້ມຕາມຫ້ວຍ. ຕອນນີ້ນີ້ເຮົາເຍືອງຫ້ວຍໂຕນີ້ກະ ເຮົາຊິຍ່າງກັບອີກ ເນື່ອງຈາກວ່າບໍ່ມີຂຽດ ແຮງມີແຕ່ໄມ້ມັນລົ້ມ ສັດໃຫຍ່ນີ້ແຮງບໍ່ໃຫ້ເວົ້າອີກ. ຕອນນີ້ເຮົາຍ່າງມາຮອດທີ່ພັກເກົ່າທີ່ເຂົາເຈົ້າເຮັດໄວ້ນີ້ ມີແຕ່ເຮົາຊິຍ່າງເມືອເລີຍ. ຂາກັບຫັ້ນ ຂາກັບນີ້ເຮົາເຫັນຂຽດອີກຫັ້ນໂຕໜຶ່ງ ມີແຕ່ເຮົາຊິໄປຈັບເລີຍ. ເອົ້າ ມັນໂດດ. ຂຽດນ້ອຍ. ຂາກັບນີ້ເຮົາກໍຈັບເລີຍ. ໂອ້ຍ ຢູ່ລຸ່ມອີກໂຕໜຶ່ງ ຢູ່ລຸ່ມຫັ້ນໂຕແມ່ ມີແຕ່ເຮົາຊິລົງໄປຈັບ. ນີ້ ຂາກັບນີ້ເຮົາໄດ້ໂຕແມ່ນີ້ສອງໂຕ ຂຽດນ້ອຍນີ້ໂຕໜຶ່ງ ມີແຕ່ເຮົາຊິເມືອເລີຍ. ສັດໃຫຍ່ນີ້ເຮົາບໍ່ໄດ້ ເຮົາມາຊຸດນີ້ ເຮົາບໍ່ພໍ້ເລີຍ ເພາະວ່າເຮົາພໍ້ນີ້ມີໂອກາດຢູ່. ຕອນນີ້ກໍຮອດບ່ອນທີ່ເຮົານັ່ງພັກຫວ່າງກີ້ນີ້ ລາວໄປຈັບຂຽດ ເຮົາກໍເຫັນອີກຢູ່ລຸ່ມຫັ້ນ ມີແຕ່ເຮົາຊິລົງໄປຈັບເລີຍ. ໂອ້ ໂຕໃຫຍ່ເລີຍພີ່ນ້ອງເອີຍ. ໂຕນີ້ແຫຼະໂຕສຸດທ້າຍທີ່ເຮົາຈະອອກເມືອເລີຍ. ໄຟທີ່ເຮົາດັງຫວ່າງຢານີ້ກະດັບລຽບຮ້ອຍ ມີແຕ່ເຮົາຊິຍ່າງເມືອເລີຍ. ເຮົາໃຊ້ເວລາໃນການຍ່າງແຕ່ນີ້ຮອດບ້ານກໍ ໂອ້ ຫຼາຍເຕີບ ປະມານ 3-4 ຊົ່ວໂມງພຸ້ນແຫຼະຈຶ່ງຮອດບ້ານ. ລະຫວ່າງທາງນີ້ເຮົາກະໄດ້ນົກ ເຮົາຍິງເອົາ ບໍ່ຮູ້ວ່າຈັກນົກອີ່ຫຍັງເຂົາເອີ້ນ ມັນຢາກຄ້າຍຄືນົກເຄົ້າໂຕນີ້. ເຮົາໄດ້ໂຕໜຶ່ງແລ້ວ. ມີແຕ່ເຮົາຊິຍ່າງຕໍ່ເລີຍ. ຕອນນີ້ນີ້ ໝອກກໍເລີ່ມຕົກແລ້ວ ບັນຍາກາດໜາວແຮງພີ່ນ້ອງເອີຍ. ຄິດວ່າເຮົາຍ່າງເມືອຕາມທາງນີ້ ເຮົາພໍ້ສັດ ສຸດທ້າຍກະບໍ່ເຫັນອີ່ຫຍັງເລີຍ. ອຸດສ່າໄປໄກ ແຕ່ວ່າບໍ່ພໍ້ສັດ.